ເພື່ອເປັນການທົບທວນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ພາຍໃຕ້ການນຳພາຂອງພັກ. ດັ່ງນັ້ນ, ກອງບັນຊາການ ປກສ ແຂວງໄຊສົມບູນ ຈຶ່ງໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ຂຶ້ນໃນວັນທີ 13 ມີນາ 2025 ນີ້ ທີ່ສະໂມສອນຂອງຕົນ ພາຍໃຕ້ການເປັນປະທານຂອງສະຫາຍພັນເອກ ວິໄລ ແກ້ວວິໄລຫົງ ຮອງເລຂາຄະນະພັກກອງບັນຊາການ ປກສ ແຂວງໄຊສົມບູນ, ມີບັນດາຄະນະພັກກອງ, ຄະນະພັກຮາກຖານ, ບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນພິທີ, ສະຫາຍພັນໂທ ຟອງສະໄໝ ສໍແສງທອງ ຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ໄດ້ຜ່ານຂໍ້ຕົກລົງວ່າດ້ວຍການອະນຸມັດເປີດພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ. ຈາກນັ້ນ, ສະຫາຍພັນເອກ ວິໄລ ແກ້ວວິໄລຫົງ ຮອງເລຂາຄະນະພັກກອງບັນຊາການ ປກສ ແຂວງ ໄດ້ຂຶ້ນບັນຍາຍເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ເຊິ່ງທ່ານໄດ້ໃຫ້ຮູ້ວ່າ ຂະບວນການວິວັດແຫ່ງການກຳເນີດຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນພັກທີ່ເປັນຕົວແທນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທີ່ແທ້ຈິງ, ເປັນພັກທີ່ຖືເອົາການຮັບໃຊ້ຊາດ, ຮັບໃຊ້ປະຊາຊົນ ເປັນທິດນຳພື້ນຖານໃນການເຄື່ອນໄຫວຂອງຕົນ. ພ້ອມນັ້ນ, ຍັງໄດ້ຍົກໃຫ້ເຫັນເຖິງຜົນງານ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ, ນັບແຕ່ການນຳພາເຮັດການປະຕິວັດຊາດປະຊາທິປະໄຕ, ການນຳພາປົກປັກຮັກສາລະບອບໃໝ່ ແລະ ສ້າງພື້ນຖານເສດຖະກິດສັງຄົມ, ການນຳພາພັດທະນາປະເທດຕາມແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການ, ເຊິ່ງໄດ້ກຳນົດແນວທາງປ່ຽນແປງໃໝ່ ໂດຍເລີ່ມຈາກປ່ຽນແປງໃໝ່ດ້ານເສດຖະກິດ, ເປັນຕົ້ນແມ່ນການປ່ຽນແປງໃໝ່ດ້ານນະໂຍບາຍເສດຖະກິດ ໂດຍຮັບຮູ້ ແລະ ນຳໃຊ້ເສດຖະກິດຫຼາຍພາກສ່ວນ, ເສດຖະກິດຕະຫຼາດ, ເປີດກວ້າງການພົວພັນຮ່ວມມືກັບຕ່າງປະເທດ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ, ຫັນເອົາເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ ເພິ່ງພາຕົນເອງ, ກຸ້ມຕົນເອງ ໄປສູ່ເສດຖະກິດສິນຄ້າ. ເຊິ່ງກອງປະຊຸມໃຫຍ່ຄັ້ງທີ 5 ຫາຄັ້ງທີ 11 ຂອງພັກ ໄດ້ສືບຕໍ່ນຳພາຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ ດ້ວຍການກວດກາ, ສະຫຼຸບຕີລາຄາ, ຖອດຖອນບົດຮຽນຈາກພຶດຕິກຳຕົວຈິງໃນແຕ່ລະໄລຍະຢ່າງເປັນລະບົບຕໍ່ເນື່ອງ, ທັງປັບປຸງຍົກລະດັບເປັນກ້າວໆ, ເຮັດໃຫ້ແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ນັບມື້ນັບບໍລິບູນຂຶ້ນເລື້ອຍໆ. ການປາຖະກະຖາໃນຄັ້ງນີ້ ເພື່ອເປັນການທົບທວນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ພາຍໃຕ້ການນຳພາຂອງພັກ, ພ້ອມທັງລະນຶກເຖິງຄຸນງາມຄວາມດີ ແລະ ນ້ຳໃຈເສຍສະຫຼະຂອງບັນດານັກຮົບທີ່ໄດ້ອຸທິດຕົນເພື່ອປະເທດຊາດໃນຂະບວນການປະຕິວັດຜ່ານມາ ແລະ ເພື່ອສືບຕໍ່ເສີມຂະຫຍາຍມູນເຊື້ອທາດແທ້ຂອງພັກເຮົາ ເຂົ້າໃນການຊີ້ນຳນຳພາຈັດຕັ້ງປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດສັງຄົມນິຍົມ ມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ການເມືອງຂອງສະມາຊິກພັກ, ພະນັກງານໃນທົ່ວກອງບັນຊາການ ປກສ ແຂວງໄຊສົມບູນ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. 1914 ຫາ 1918 ສິ້ນສຸດ 1918 ເນາະ. ຫຼັງຈາກນັ້ນມາ 1919 ທ່ານ ຫງວຽນ ໄອ ກວກ ຈຶ່ງວ່າອອກຈາກປະເທດຫວຽດນາມ ເດີນທາງໄປປະເທດຝຣັ່ງເນາະ. ໃນເວລານັ້ນຖືວ່າຍັງຂຶ້ນກັບຝຣັ່ງ ເປັນຫົວເມືອງຂຶ້ນ ແລະ ການສືບເມືອງ.